ທາງກະຊວງການເງິນ ທີ່ໄດ້ສ້າງຂະບວນການແຂ່ງຂັນສິລະປະວັນນະຄະດີ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງການເງິນສະໄໝທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ. ການສ້າງຂະບວນການແຂ່ງຂັນສິລະປະວັນນະຄະດີ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງການເງິນສະໄໝທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ໂດຍການເຂົ້າຮ່ວມຂອງທ່ານ ສຸລີວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ຫົວໜ້າອະນຸກຳມະການສ້າງຂະບວນການ ແລະ ປ້ອງກັນຂອງກອງປະຊຸມໃຫຍ່ສະໄໝທີ 4 ຂອງອົງຄະນະພັກກະຊວງ, ມີຫ້ອງການ, ບັນດາກົມ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນສິລະປະວັນນະຄະດີຄັ້ງນີ້ ແມ່ນເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນສະໄໝທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ແລະ ທັງເປັນການເສີມສ້າງຄວາມສາມັກຄີພາຍໃນກົມກອງຂອງກະຊວງການເງິນ. ການແຂ່ງຂັນປະກອບມີ ແຂ່ງຂັນຮ້ອງເພງ ເພື່ອສະແດງໃຫ້ເຫັນເຖິງຄວາມສາມາດຂອງພະນັກງານກະຊວງການເງິນ ທີ່ມີແນວຄິດສ້າງສັນໃນການຮ້ອງ ແລະ ແຕ່ງເພງ, ອອກແບບເສື້ອຜ້າເຄື່ອງແບບ ເພື່ອຄວາມເປັນລະບຽບຮຽບຮ້ອຍພາຍໃນກະຊວງການເງິນ ບົນພື້ນຖານທິດຊີ້ນຳຂອງພັກ ຫັນສູ່ຄວາມກະທັດຮັດ, ຕ້ານການຟຸມເຟືອຍ, ຫຼຸດຜ່ອນຄ່າໃຊ້ຈ່າຍຂອງການຊື້ເຄື່ອງນຸ່ງ ແລະ ແຂ່ງຂັນອອກແບບກາໝາຍ ເພື່ອປ່ຽນແທນກາໝາຍເກົ່າ ແລະ ທັງເປັນການສ່ອງແສງເຖິງພາລະບົດບາດໃໝ່ຂອງກະຊວງການເງິນ. ໂອກາດນີ້, ທ່ານ ສຸລີວັດ ສຸວັນນະຈຸມຄຳ ມີຄຳເຫັນວ່າ ຂະບວນການແຂ່ງຂັນສິລະປະວັນນະຄະດີ ແມ່ນມີຄວາມໝາຍຄວາມສຳຄັນ ເພື່ອສ້າງຄວາມສາມັກຄີພາຍໃນພະນັກງານຂອງກະຊວງການເງິນ ແລະ ກະຊວງແຜນການ ແລະ ການລົງທຶນ ພາຍຫຼັງທີ່ໄດ້ໂຮມກະຊວງເຂົ້າກັນແລ້ວ. ສ່ວນກາໝາຍທີ່ໄດ້ຮັບລາງວັນຊະນະເລີດ ຈະຖືນຳໄປເປັນພື້ນຖານຂອງການປັບປຸງກາໝາຍຂອງກະຊວງໃນອະນາຄົດ. ເສື້ອຜ້າກໍຈະໄດ້ນຳໃຊ້ເປັນຊຸດປະຈຳຂອງກະຊວງການເງິນ ແລະ ເພງທີ່ໄດ້ຮັບລາງວັນກໍຈະໄດ້ໄປສະແດງໃນມື້ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ແລະ ງານຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ສະໄໝທີ 4 ຂອງອົງຄະນະພັກກະຊວງການເງິນ. ຜ່ານການແຂ່ງຂັນປະເພດຮ້ອງເພງອັນດັບທີ 1 ໄດ້ແກ່ ຫ້ອງການກະຊວງການເງິນໃນບົດເພງ ການເງິນກ້າວເດີນ, ປະເພດອອກແບບເສື້ອຜ້າທີ 1 ໄດ້ແກ່ ກົມສ່ວຍສາອາກອນ, ອອກແບບກາໝາຍກະຊວງການເງິນທີ 1, ໜ່ວຍຊາວໜຸ່ມກົມປະເມີນຜົນ ແລະ ການຈັດຊື້ຈັດຈ້າງ.